ເງິນລ້ານໜຶ່ງກຸ້ມແຕ່ 3 ມື້ໜຶ່ງວ່ານີ້ ຄືບໍ່ເກັບຜັກຫັກໜໍ່ກິນ? ເອົ້າ ຊິໄປເກັບຜັກຫັກໜໍ່ກິນຢູ່ໃສລະບັດນີ້ ຢູ່ໃນເມືອງ ມັນບໍ່ຄືຢູ່ບ້ານນອກເດ້. ຄັນບໍ່ມີດິນບໍ່ມີຂອງຕົວເອງ ກໍຊິໄປເກັບຢູ່ໃສ ດິນເຂົາເຈົ້າຂອງເຂົາເຈົ້າແມ່ນບໍ່ລະ? ອັນນີ້ກໍເວົ້າໄປວ່າຄືບໍ່ເກັບຜັກຫັກໜໍ່ກິນ ແນວໃດຊິປະຢັດກໍເຮັດ ຈ້ຳຈຸກຈ້ຳແຈ່ວກິນ. ຫ້ວຍ ຊິກິນແຕ່ບັກເຜັດຫຼາຍ ກະເພາະຕົວະ ມັນກໍຊິບໍ່ເຈັບກະເພາະຫວາເນາະ. ຖ້າຄົນກຸ້ມດົນກໍຖືວ່າຊົມເຊີຍ ຄືແມ່ນ້ຳຫວານນີ້ ລ້ານໜຶ່ງຫັ້ນບໍ່ກຸ້ມພໍທິດ ສະເພາະແນວກິນ ຄາບໜຶ່ງ 50 ພັນ ຄືປະຢັດທີ່ສຸດເລີຍ. ບໍ່ໄດ້ໄລ່ແນວອື່ນນະຫັ້ນ ຖ້າໄປໄລ່ນ້ຳວອກນ້ຳຫວານ ໄລ່ອີ່ຫຍັງໃສ່ຫັ້ນນະ ແຮ່ງຊິໜັກ. ແລ້ວໃຜທີ່ມີລູກແລ້ວບັດນີ້ ເອົ້າ ມາເວົ້າຄົນທີ່ມີລູກ ຖ້າກິນແຕ່ເງິນເດືອນຜົວ ຜົວໄປວຽກ ຜົວກໍກິນເຂົ້າ ຖ້າກິນແຕ່ເງິນຜົວ ແລ້ວບໍ່ໄດ້ຫາເງິນ ເອົາແຕ່ລູກຢູ່ບ້ານຈັ່ງຊີ້ນະ ບໍ່ມີລາຍໄດ້ອີ່ຫຍັງ ລູກກິນນົມຜົງ ວ່ານົມຕົວເອງບໍ່ມີ